ສະບາຍດີພີ່ນ້ອງເໝິດທຸກຜູ້ທຸກຄົນເດີ. ມື້ນີ້ຫັ້ນຊິພາມາເລາະເກັບໝາກແຕງໝາກຖົ່ວພີ່ນ້ອງເອີຍ. ເຫັນເພິ່ນສຸກຄາເຄືອເລີກຈາກການ ແລ້ວກໍເລີຍພາມາເລາະຊົມສວນຍາມແລງ ບັນຍາກາດຍາມແລງເນາະພີ່ນ້ອງ. ຢາກຄຶ້ມໆແດ່ໜ້ອຍໜຶ່ງ ເພາະວ່າເລີ່ມຄ່ຳແດ່ແລ້ວ. ມື້ນີ້ກະເດືອນ 6 ວັນທີ 25 ປີ 2025 ໝາກຖົ່ວໝາກແຕງເລີ່ມເປັນໝາກຫຼາຍ ອາກາດດີໆ ຊ່ວງນີ້ຢູ່ເທັກຊັດ. ພາມາເລາະເບິ່ງຮົ້ວເບິ່ງສວນພີ່ນ້ອງ ໄປເບິ່ງນຳກັນເລີຍເນາະ. ອັນນີ້ແມ່ນໝາກຖົ່ວ ໝາກຖົ່ວຝັກຂາວໆ ຍາວໆ ຍາວໆເດ້. ເປັນແບບຊາບຢູ່ຫຍັງວ່າພີ່ນ້ອງ. ພັນນີ້ຫັ້ນຄັກໆນະ ງາມໃດງາມດີ. ຊ່ວງນີ້ໝາກຖົ່ວເປັນຫຼາຍ ເພາະວ່າອາກາດກະດີເດ້. ໝາກກະໂພດສາລີຫັ້ນກະ ອັນນີ້ປູກໄວ້ທາງຫຼັງນີ້ ເປັນພວງເປັນພວງຢູ່. ຊິເກັບເອົາ ເອົາໄປຖິ້ມໄວ້ຕຳກິນເດ້. ຝັກຍາວໆ ຍາວໆ. ນີ້ ຊຸມນີ້ຍັງບໍ່ທັນໄດ້ອັນນັ້ນ ບໍ່ທັນໄດ້ຕຶງ ກໍເລີຍຊິພາມາເລາະເບິ່ງໝາກແຕງບັດນີ້. ກົກສູງໆ ປີນີ້ງາມດີ ກົກໝາກກະໂພດສາລີ. ຊິເອົາອີກຈັກໝາກໜຶ່ງ ມື້ລະໝາກ. ໂອ້ ເກັບອັນນັ້ນ ເກັບຖ້ຽວລະໝາກພີ່ນ້ອງ. ມັນບໍ່ ອັນນ່າ ມັນເປັນບໍ່ຫຼາຍປານໃດ. ຊິເອົາອີກ ໄດ້ໝາກໜຶ່ງ. ສົງໄສມີແນວເຈາະໂຕນີ້ ເປັນຮູເຈາະໜ້ອຍໜຶ່ງ. ນີ້ ໃນອິດໃນຂາວ ຊິຈີກເບິ່ງຫັ້ນເດ້ ຈີກໃຫ້ເບິ່ງເດ້ ເປັນແນວນີ້ພີ່ນ້ອງເອີຍ. ໜ່ວຍນີ້ຍັງນ້ອຍຢູ່ ນີ້ກະບໍ່ງາມປານໃດໜ່ວຍນີ້. ບາດໜ່ວຍນີ້ພີ່ນ້ອງເບິ່ງເດີ ມາເບິ່ງນຳກັນ. ເຫັນບໍ່ ມື້ກ່ອນ ວິດີໂອຄລິບກ່ອນ ເອົາໃຫ້ເບິ່ງເດ້ ຂວັນມັນລ່ອນ ຂວັນລ່ອນອອກແລ້ວ ສຸກແລ້ວ ໜ່ວຍນີ້ ໜ່ວຍປອມມົນ ສົ່ງກິ່ນຫອມຫວນຊວນດັງ. ເປັນແນວນີ້ນີ້ ສຸກຄາເຄືອນີ້ ຫວານປານຫຍັງເລີຍພີ່ນ້ອງເອີຍເດ້. ເກັບມາແດ່ໜ່ວຍນັ້ນ ແລ້ວກໍຍັງອີກ ຢູ່ໃນອີກໜ່ວຍໜຶ່ງ ໂຕທີ່ມັນສຸກ. ສ່ວນບໍ່ທັນສຸກຫັ້ນກໍຍັງມີຫຼາຍໜ່ວຍຢູ່. ຊິເກັບຊຸມຂວັນລ່ອນນີ້ໄປຊະກ່ອນເດ້. ໜ່ວຍນີ້ກໍຫອມ ໜ່ວຍແນວປອມ ສຸກຄາເຄືອເລີຍ. ຄັນສຸກຄາເຄືອແລ້ວ ເອົາໄປກິນແຊບດີ. ໄດ້ສອງໜ່ວຍມື້ນີ້ ແລ້ວຊິພາໄປເບິ່ງອີກໜ່ວຍຕໍ່ໄປ. ນີ້ແມ່ນໝາກຖົ່ວ ໝາກຖົ່ວ ໝາກຖົ່ວນີ້ແມ່ນຍັງບໍ່ທັນຕຶງປານໃດແຖວນີ້. ຍັງໜ່ວຍນ້ອຍຢູ່ ຝັກນ້ອຍຢູ່. ດຽວໄປເບິ່ງໜ່ວຍຕໍ່ໄປເນາະ ບັກແຕງ ເພາະວ່າໃນຊ່ວງດຽວກັນຫັ້ນກະມີ ພໍໄດ້ອັນນີ້ຢູ່ ພໍໄດ້ເກັບກິນຢູ່ພີ່ນ້ອງເອີຍ ປູກໄວ້ແນວລະເລັກລະນ້ອຍ. ໜ່ວຍນີ້ຍັງບໍ່ທັນສຸກ ສຸກແຕ່ສອງໜ່ວຍນີ້. ຊະນິດນີ້ແມ່ນສຸກຂຽວເດ້ພີ່ນ້ອງ ວ່າຊັ້ນ ແນວນີ້ໃຫ້ມັນສຸກຂຽວ ແລະເວລາສຸກຫັ້ນໜ່ວຍກໍຊິບໍ່ເຫຼືອງ ທາງໃນນີ້ເປັນສີຂຽວໆ ຫວານຫອມແຊບ ປູກເບິ່ງປີກາຍກໍຫຼາຍ ແນວນີ້ ໝາກຖົ່ວ. ບໍ່ທັນຕຶງເບື້ອງນີ້ ຍັງອັນນີ້ຢູ່ ແມວດຳກໍມີ ແມວດຳ ເກັບໄປຕຳແດ່ໄດ້ສ່ຳໜຶ່ງ. ນີ້ແມ່ນແນວລາຍ. ແນວລາຍ ນັ້ນຝັກຍາວໆ ແນວນີ້ບັດສຸກແລ້ວແຊບຫອມ. ແຕງຂາວນີ້ກະເລີ່ມເປັນໝາກນ້ອຍໆ ນ້ອຍໆແລ້ວ ຢູ່ຂ້າງ ຈົນໃດກໍໄດ້ກິນໝາກ ສ່ວນທີ່ຢູ່ລຸ່ມຫັ້ນກະເປັນຫຼາຍເຕີບແລ້ວ ຊ່ວງນີ້ເປັນສາມສີ່ໜ່ວຍ ເພາະວ່າບໍ່ໄດ້ເຮັດຂ້າງໃສ່ ແຖວນີ້ເດ້ພັນຂາວ ພັນຂຽວ ຂາວຄືກັນ ແລ້ວກໍຍ້ອນຢູ່ນີ້ນຳ. ເຫັນຢູ່ໃນນີ້ກໍມີ ຕອນນັ້ນບໍ່ເຫັນ ບັດນີ້ເຫັນແລ້ວເດ້ ຍ້ອນລົງມາ ແນວຂາວ. ສ່ວນມະເຂືອກໍເກັບໄປແລ້ວ ເບິ່ງມື້ກ່ອນ ສອງສາມມື້ຜ່ານມາ ກໍຍັງເລັກໆນ້ອຍໆ ຍັງສ່ຳໜຶ່ງເດ້ ເອົາໄວ້ແນວນ້ຳ ເກັບໄປແລ້ວມື້ກ່ອນ ໄດ້ເຄິ່ງກະຕ່າ. ມະເຂືອຂ້າງກົບ ອັນນີ້ມັນມະເຂືອເພາະ ມະເຂືອເພາະ ກິນກັບແຈ່ວປາແດກ ແຊບປານຫຍັງ ປາແດກເຄື່ອງພີ່ນ້ອງ ເດ້ ຍັງໆຢູ່ ພໍໄດ້ເກັບກິນຢູ່ ແຕ່ວ່າບໍ່ທັນໃຫຍ່ ເພາະວ່າເກັບແລ້ວ. ສ່ວນນີ້ແມ່ນມະເຂືອອີ່ຫຍັງ ຊື້ນຳຄົນໄທທາງອອນລາຍ ມະເຂືອຕໍແຫຼບໍ ວ່າຊັ້ນ ເພິ່ນວ່າກໍວ່ານຳເນາະ. ນີ້ ແນວນີ້ນຳ ແນວຂາວບໍ່ມີ ມີແຕ່ໜ່ວຍດຽວ ຂໍລໍເດີ. ເຂົ້າໂພດແນວຊະນິດນີ້ແມ່ນເອື້ອຍເພິ່ນມາແຕ່ໄຊຍະ ເອົາມາຝາກ ວ່າເອົາມາແຕ່ທາງເໜືອ ຍັງບໍ່ທັນໄດ້ແກ່ເທື່ອ ບໍ່ທັນໄດ້ຮູ້ວ່າຊິເປັນແນວໃດ ແຕ່ວ່າລາວວ່າພັນນີ້ຄັກດີວ່າຊັ້ນ ແຊບດີ ແຊບໆວ່າຊັ້ນ ແລ້ວກໍເລີຍເອົາມາປູກນຳລາວ ເອົາແນວມາປູກໄວ້ ເອົາແນວມາປູກໄວ້ ຕ່າງກັນ ຫຼາຍພັນໄດ໋ຢູ່ໃນນີ້ພີ່ນ້ອງ ປູກປະສົມປະສານປົນກັນໄປເລີຍ ຄັນຊິວ່າຊັ້ນຊະ ຫຼາຍຢ່າງຫຼາຍແນວ ແຕ່ກໍບໍ່ຫຼາຍ ປູກພໍໄດ້ກິນເລັກໆນ້ອຍໆ. ຊຸມນີ້ຍັງບໍ່ທັນໄດ້ຖອກເທື່ອ ຢາກເຫັນເດ້ວ່າຝັກເພິ່ນຊິເປັນແນວໃດ ແຕ່ແມ່ນກ້ານກຳກະເດີກກະດໍ ສູງເປັນສູງເດ້ນີ້. ຜັກອິດ ໝາກອຶພຸ້ນເດ້ ໝາກໂມ. ມື້ຕໍ່ໄປເກັບຫຼາຍຢູ່ສ່ຳນີ້ ເກັບຕຳຫຼາຍຢູ່. ສຳລັບຄລິບນີ້ກໍຈົບລົງພຽງເທົ່ານີ້ເດີພີ່ນ້ອງ ຄລິບໜ້າເຈີກັນໃໝ່. ຂອບໃຈຫຼາຍໆທີ່ເຂົ້າມາເບິ່ງມາຮັບຊົມ. ບາຍ.